ມັນເກີດບັນຫາທີ່ຕັ້ງຂຶ້ນວ່າ ການພັດທະນາຊຸມຊົນບໍ່ໄດ້ພັດທະນາ, ເງິນພັດທະນາຊຸມຊົນບໍ່ໄດ້ຮັບ, ຈຸດທີ່ຖືກຜົນກະທົບບໍ່ໄດ້ຮັບການພັດທະນາ. ນີ້ ພັດທະນາກໍມີໜ້ອຍ, ເງິນທີ່ໄດ້ມາໄປໃສຢູ່ໃສ? ຂ້າພະເຈົ້າ ສົມຈິດ ຮັບລະຄອນ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ 2 ແຂວງຜົ້ງສາລີ. ຂ້າພະເຈົ້າ ໂດຍພື້ນຖານຂ້າພະເຈົ້າເຫັນດີເປັນເອກະພາບຕາມການບົດລາຍງານຂອງລັດຖະບານທີ່ໄດ້ລາຍງານຕໍ່ໄປວານນີ້ ທາງດ້ານຜົນງານ, ທິດທາງ ແລະ ມາດຕະການທີ່ແກ້ໄຂ ແລະ ກໍເຫັນດີເອກະພາບສະໜັບສະໜູນການມີຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດທີ່ໄດ້ມີຄຳເຫັນໄປແລ້ວນັ້ນ. ສະນັ້ນ ຂ້າພະເຈົ້າຂໍອະນຸຍາດແລກປ່ຽນບາງຈຸດຕໍ່ບົດລາຍງານຂອງລັດຖະບານກ່ຽວກັບການພັດທະນາເສດຖະກິດສັງຄົມ. ໃນຈຸດທີ 1 ຂ້າພະເຈົ້າຢາກແລກປ່ຽນການຄຸ້ມຄອງການລົງທຶນຂອງລັດ ແລະ ຂອງເອກະຊົນນີ້. ໃນໄລຍະຜ່ານມາຫັ້ນ ການຄຸ້ມຄອງການລົງທຶນຂອງລັດໃນໄລຍະຜ່ານມາ ພວກເຮົາກໍເຮັດໄດ້ດີຫັ້ນແຫຼະ ໃນການຄຸ້ມຄອງ. ແຕ່ສັງເກດເຫັນວ່ານັບຕັ້ງກັນທີ່ພວກເຮົາໄດ້ແບ່ງຂັ້ນຄຸ້ມຄອງລະຫວ່າງສູນກາງຮອດທ້ອງຖິ່ນຫັ້ນ ໃນການປະຕິບັດຕາມພາລະບົດບາດໃນການແບ່ງຂັ້ນຄຸ້ມຄອງຫັ້ນ ກໍເຫັນວ່າມີຫຼາຍໂຄງການຢູ່ຂັ້ນທ້ອງຖິ່ນ ພວກເຮົາກໍຍັງບໍ່ທັນໄດ້ປະຕິບັດ ຍັງບໍ່ທັນໄດ້ສອດຄ່ອງກັບກົດໝາຍວ່າດ້ວຍການລົງທຶນ. ຂ້າພະເຈົ້າຢາກຍົກໃຫ້ເຫັນຢູ່ບ່ອນວ່າ ຍັງມີການເຮັດໂຄງການທີ່ຈະວ່ານອກແຜນ ໂຄງການທີ່ຈຳເປັນຂອງແຂວງເປັນສ່ວນໃຫຍ່. ຂ້າພະເຈົ້າຍົກຕົວຢ່າງຄື ພວກເຮົາໄດ້ໃຊ້ເງິນເກີນແຜນ. ຂ້າພະເຈົ້າສະໜັບສະໜູນຄຳສະມາຊິກສະພາມີຄຳເຫັນໄປວານນີ້. ເງິນເກີນແຜນ ໝາຍຈັດສັນເຂົ້າງົບປະມານ ມີບົດແນະນຳຂອງກະຊວງ ຂອງລັດຖະບານ ມີມະຕິຂອງສະພາຢູ່ແລ້ວ, ແຕ່ການຈັດຕັ້ງປະຕິບັດຕົວຈິງນີ້ ໄປສ້າງໂຄງການທີ່ເກີນຄວາມສາມາດໃນການຊຳລະ. ໂຄງການ 10 ຕື້ 10 ກວ່າຕື້ ໄປຊຳລະເຂົ້າດຳຕື້ 2 ຕື້ ກາຍນັ້ນເປັນໜີ້ສິນ. ສະນັ້ນ ໂຕນີ້ມັນເປັນບັນຫາ. ຖ້າວ່າລັດຖະບານບໍ່ເອົາໃຈໃສ່ໃນຈຸດນີ້ ຈະສ້າງເປັນພາລະໃນອະນາຄົດໃຫ້ພວກເຮົາຕື່ມ. ທັງໆວ່າໜີ້ສິນພວກເຮົາກໍມີຫຼາຍແລ້ວ. ສະນັ້ນ ກາຍເກີນວ່າຈະວ່າໂຄງການນອກແຜນ ໝູ່ເພິ່ນວ່າແມ່ນໂຄງການທີ່ຈຳເປັນ ນີ້ຕ້ອງໄດ້ເຮັດ. ອັນນີ້ຂ້າພະເຈົ້າຢາກສະເໜີວ່າ ພວກເຮົາຕ້ອງໄດ້ສະເໜີຈຸດນີ້ໃຫ້ລັດຖະບານຄວນມີການແນະນຳອັນລະອຽດໃນການເປົ້າໝາຍການນຳໃຊ້. ມີ, ແຕ່ວ່າມັນຍັງບໍ່ທັນລະອຽດ ຫຼືຄວນຈະໃຊ້ເປັນຄຳສັ່ງແນະນຳບໍ? ອັນບົດແນະນຳກໍຄືວ່າຖືເບົາ, ໃຫ້ໃຊ້ຄຳສັ່ງແນະນຳ, ຕ້ອງເຮັດອັນນີ້, ຕ້ອງຈ່າຍອັນນັ້ນ. ນີ້ ອັນນີ້ຄັນຖ້າພວກເຮົາບໍ່ມີມາດຕະການໃນເບື້ອງຕົ້ນ ພວກເຮົາຈະຫຍຸ້ງຍາກໃນການຄຸ້ມຄອງການລົງທຶນຂອງລັດ. ອັນນີ້ຈຸດທີ 1 ຂ້າພະເຈົ້າ. ຈຸດທີ 2 ການຄຸ້ມຄອງການລົງທຶນພາກເອກະຊົນນີ້ ຕະຫຼອດໄລຍະຜ່ານມາ ລັດຖະບານກໍມີການຍາດແຍ່ງໃນການດຶງດູດເອົາທຶນການລົງທຶນພາກເອກະຊົນພາຍໃນ ແລະ ຕ່າງປະເທດເຂົ້າມາຢ່າງຫຼວງຫຼາຍ, ກໍເຫັນມີຫຼາຍໂຄງການມີຜົນສຳເລັດ ສາມາດແກ້ໄຂຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ດີພໍສົມຄວນ. ແຕ່ຢູ່ໃນນີ້ກໍມີຫຼາຍໂຄງການທີ່ພວກເຮົາບໍ່ສາມາດປະຕິບັດໄດ້. ໂຄງການນັ້ນນະ ເຮັດໂຄງການບໍ່ໄປບໍ່ມາ, ໂດຍສະເພາະໂຄງການເອກະຊົນ ເກີດມີການຈັບຈອງໃນບັນດາໂຄງການໄວ້. ເຊັ່ນ ໂຄງການເຊົ່າສຳປະທານ, ຈະແມ່ນສຳປະທານກໍ່ສ້າງເຂື່ອນ ຫຼື ສຳປະທານທີ່ດິນ ແລ້ວການຈັດຕັ້ງປະຕິບັດບໍ່ເກີດຫັ້ນນະ, ມັນເປັນການແກ້ດຶງ. ສະນັ້ນ ສະເໜີຢູ່ຈຸດນີ້ ຢາກໃຫ້ແນວນີ້ ນັບແຕ່ໂຄງການທີ່ໄດ້ຈັດຕັ້ງປະຕິບັດແລ້ວນີ້ ຢາກສະເໜີໃຫ້ລັດຖະບານກົດດັນ. ບັນຫາທີ 1 ຢາກໃຫ້ທົບທວນຄືນບັນດາໂຄງການທີ່ພວກເຮົາໄດ້ເຊັນສັນຍາໄປແລ້ວ, ທີ່ພວກເຮົາໄດ້ຈັດຕັ້ງປະຕິບັດແລ້ວ ວ່າມີຄຸນນະພາບສ່ຳໃດ. ຢາກໃຫ້ປະເມີນຄືພວກເຮົາປະເມີນບໍ່ແຮ່ນີ້ນະ, ການທົດລອງການຂຸດຄົ້ນແຮ່ນີ້. ຖ້າວ່າມັນຍັງສືບຕໍ່ປະຕິບັດໄດ້, ພວກເຮົາກໍໃຫ້ເຂົາສືບຕໍ່. ໂຄງການໃດບໍ່ສາມາດປະຕິບັດໄດ້, ພວກເຮົາຕ້ອງຊອກວິທີການແກ້ໄຂ, ຈະຊຸກຍູ້ແນວໃດ ຫຼື ກ່າວໄປເຖິງການໂຈະ ຫຼືວ່າລົບລ້າງ. ມັນເປັນການແກ້ດຶງຊື່ໆ. ອັນນີ້ຍັງມີຫຼາຍ ບັນດາທ່ານ. ຂ້າພະເຈົ້າຈະຍົກບາງໂຄງການຢູ່ໃນແຕ່ລະແຂວງ ຂ້າພະເຈົ້າຄິດວ່າຄືຊິມີ. ອັນນີ້ຈຸດທີ 1 ຂ້າພະເຈົ້າ. ຈຸດທີ 2 ຢູ່ໃນນີ້ ໃຫ້ທົບທວນຄືນການປະຕິບັດສັນຍາທີ່ໃນເມື່ອກ່ອນພວກເຮົາເຊັນສັນຍາກັບບັນດາໂຄງການລົງທຶນ ແລ້ວມາຮອດປັດຈຸບັນນີ້ ເນື້ອໃນສັນຍາດັ່ງກ່າວນີ້ສອດຄ່ອງກັບລະບຽບກົດໝາຍທີ່ພວກເຮົາໄດ້ສ້າງ ແລະ ປັບປຸງຄືນໃໝ່ແລ້ວຫຼືບໍ່? ໃຫ້ທົບທວນຄືນເນື້ອໃນສັນຍາວ່າມັນສອດຄ່ອງບໍ່ ຫຼືວ່າບໍ່ສອດຄ່ອງ, ຄວນຈະປັບປຸງແນວໃດ ເພື່ອຫັນໄປການຄຸ້ມຄອງຕາມລະບຽບກົດໝາຍ. ອັນທີ 3 ຢູ່ຈຸດນີ້ ຂ້າພະເຈົ້າສະເໜີຄືນໃນການຈັດຕັ້ງປະຕິບັດ, ກວດກາຄືນການປະຕິບັດພັນທະ ຂອງແຕ່ລະຫົວໜ່ວຍຫັ້ນ ຜູ້ລົງທຶນຫັ້ນ ວ່າໄດ້ປະຕິບັດໄດ້ຖືກຕ້ອງຕາມສັນຍາແລ້ວຫຼືບໍ່ ໂດຍສະເພາະແມ່ນການເຊົ່າສຳປະທານທີ່ດິນ ການຂຸດຄົ້ນ ຫຼື ອື່ນໆ ຫັ້ນແຫຼະ ບັນດາທ່ານ. ສຳລັບຢູ່ບາງໂຄງການນີ້ ວັນນີ້ປະທານເຂດ 2 ກໍໄດ້ຍົກມາແລ້ວ ບາງໂຄງການໄດ້ຍົກເວັ້ນເດ້ ບາງໂຄງການ 7-8 ປີບໍ່ເສຍ. ອັນນີ້ມັນສອດຄ່ອງແລ້ວຫຼືບໍ່ ຂະແໜງການຍົກເວັ້ນເດ້? ອັນນີ້ຢາກໃຫ້ທົບທວນຄືນໝົດ ແລ້ວການໄດ້ລາຍຮັບ ຫຼື ການພັນທະນີ້ໄດ້ຈ່າຍຕາມເປົ້າໝາຍແລ້ວຫຼືບໍ່? ມັນເກີດບັນຫາທີ່ຕັ້ງຂຶ້ນວ່າ ການພັດທະນາຊຸມຊົນບໍ່ໄດ້ພັດທະນາ, ເງິນພັດທະນາຊຸມຊົນບໍ່ໄດ້ຮັບ, ຈຸດທີ່ຖືກຜົນກະທົບບໍ່ໄດ້ຮັບການພັດທະນາ, ນີ້ ພັດທະນາກໍມີໜ້ອຍ, ເງິນທີ່ໄດ້ມາໄປໃສຢູ່ໃສ? ອັນນີ້ຖືບັນຫາທີ່ຕັ້ງຂຶ້ນ ທີ່ ອັນໜຶ່ງອີກ ໃຫ້ເພີ່ມທະວີ ບັນຫາທີສີ່ ໃຫ້ເພີ່ມທະວີຄັດເລືອກເອົາບໍລິສັດທີ່ມີເງື່ອນໄຂ. ອັນນີ້ ພວກເຮົາບໍ່ໄລ່ແຕ່ເອົາ ຜູ້ໃດຊິລົງທຶນແລ້ວກໍເອົາມາໂລດ, ດີບໍ່ດີເຮົາກໍເອົາ. ດຽວນີ້ມາເຖິງປັດຈຸບັນສະພາບມີແນວນີ້ ພວກເຮົາຕ້ອງຄັດເລືອກແທ້ ເອົາບໍລິສັດທີ່ມີເງື່ອນໄຂ ຜູ້ເຮັດແທ້ທຳຈິງ. ຫຼີກລ່ຽງບໍລິສັດທີ່ຂໍເຊົ່າສຳປະທານແລ້ວເອົາໄປຂາຍຕໍ່ໂຄງການນັ້ນ ມີຫຼາຍທົ່ວໄປ. ອັນນີ້ນີ້ຢາກໃຫ້ເອົາໃຈໃສ່ແທ້ໆ ບໍ່ແມ່ນແຕ່ອັດລະດົມ ໂດດລະໄດ້ ແນວໃດກໍເອົາ, ຕ້ອງສ້າງເງື່ອນໄຂໃຫ້ເຂົາ. ອັນນີ້ຂ້າພະເຈົ້າຢາກສະເໜີ ຢາກໃຫ້ ບັນຫາທີສີ່ ໃຫ້ລັດຖະບານນີ້ຈັດບຸລິມະສິດໃນໂຄງການລົງທຶນການຜະລິດສິນຄ້າຢ່າງມີຈຸດສຸມ. ຂ້າພະເຈົ້າຍົກຕົວຢ່າງ ວັນນີ້ບັນດາຜູ້ແທນກໍໄດ້ຍົກສະເໜີ ສິ່ງທີ່ພວກເຮົາໄດ້ມີໂຄຕາ ມີຕະຫຼາດແລ້ວ ແລະ ມີທ່າແຮງພວກເຮົາສູງ. ຂ້າພະເຈົ້າຍົກຕົວຢ່າງຄື ວັນນີ້ປະທານກໍເຂດ 2 ກໍໄດ້ຍົກມາ ການລ້ຽງສັດ 500,000 ໂຕເດ້. ໃນຕົວຈິງຢູ່ພວກເຮົານີ້ເຮັດບໍ່ໄດ້ຫຼາຍ. ອັນສັດໄປຂາຍແມ່ນສັດຕ່າງປະເທດ ມາປ່ຽນສັນຊາດນີ້ກໍອອກ ປູກມັນ ມາປູກມັນດ່າງຕົວຢ່າງ ແມ່ນປູກປະເທດອື່ນມາປ່ຽນສັນຊາດນີ້ອອກ. ຂ້າພະເຈົ້າຄິດໄດ້ຍິນຜ່ານມາແລ້ວ ມັນພົນລະເມືອງປ່ຽນສັນຊາດ. ດຽວນີ້ສິນຄ້າພວກເຮົາກໍມາປ່ຽນສັນຊາດນີ້ ທັງໆວ່າພວກເຮົາມີທ່າແຮງ ພວກເຮົາມີຕະຫຼາດ ພວກເຮົາບໍ່ເຮັດຢ່າງມີຈຸດສຸມ. ອັນນີ້ຢາກໃຫ້ທົບທວນຄືນ ຫຼືພວກເຮົາຈະສືບຕໍ່ແບບນີ້? ຂ້າພະເຈົ້າວ່າຄັນສືບຕໍ່ແນວນີ້ ຊອກຕະຫຼາດສ່ຳກັບໄດ້ໂກຕາແລ້ວໄປຂາຍໃຫ້ຕ່າງປະເທດ. ນີ້ ມັນລະເປັນແນວນັ້ນ. ສະນັ້ນຢາກໃຫ້ເບິ່ງຄືນໂຕນີ້ນີ້ ອັນນີ້ເລື່ອງຈິງເດ້ ບັນດາທ່ານ. ຂ້ອຍຢາກໃຫ້ເບິ່ງຄືນ ແມ່ນໃຜອະນຸມັດ? ແມ່ນພາກສ່ວນທີ່ກ່ຽວຂ້ອງນີ້ແຫຼະ. ນີ້ ອັນນີ້ຢາກໃຫ້ເບິ່ງກວດ. ບັນຫາທີຫົກ ກໍຢາກໃຫ້ທົບທວນຄືນແລ້ວແມ່ນການນະໂຍບາຍຕໍ່ການຜະລິດ ໂດຍສະເພາະປັດໄຈການນຳເຂົ້າການຜະລິດ ຢູ່ຜົ້ງສາລີພວກເຮົາ ຕົວຢ່າງຄືການສົ່ງເສີມປູກອ້ອຍ ປັດໄຈການຜະລິດພວກເຮົາໄດ້ຍົກເວັ້ນໝົດ ຮູບການລົງທຶນ 2+3 ປະຊາຊົນສອງສ່ວນ ແຮງງານ ທີ່ດິນ ນັກ ຂໍເວລາອີກບໍ່? ເອົາ ໃຫ້ 1 ນາທີເນາະ ເພາະວ່າຜູ້ນຳຫຼັງຊິບໍ່ໄດ້ປະກອບຄຳເຫັນ. ເຈົ້າ ເຊີນ. ເຈົ້າ ບັດນີ້ການນຳເຂົ້າ ຕົວຢ່າງຄືປຸ໋ຍວ່າຊັ້ນນີ້ ເລື່ອງອັນນ່າ ວິທະ ອັນນ່າ ເຕັກໂນໂລຊີ ແລະ ຕະຫຼາດທຶນນີ້ແມ່ນຂອງນັກລົງທຶນ ແຕ່ການນຳເຂົ້າປຸ໋ຍໄດ້ຍົກເວັ້ນທຸກຢ່າງ ແນວພັນຍົກເວັ້ນທຸກຢ່າງ ແຕ່ໃນຕົວຈິງເວລາຜະລິດແລ້ວ ແລ້ວແມ່ນໄປຫັກລົບເອົາຄ່າຜະລິດຂອງປະຊາຊົນພຸ້ນເດ້. ຄ່າແນວພັນກໍຕັດ ຄ່າປຸ໋ຍກໍຕັດ ແມ່ນໃຜຄຸ້ມຄອງ? ຂ້າພະເຈົ້າເຄີຍເອີ້ນຂະແໜງການມາກ່ຽວຂ້ອງມາຊີ້ແຈງ ບໍ່ຊ່າງຊີ້ແຈງ. ອັນນີ້ຢາກໃຫ້ລັດຖະບານຄຸມປັດໄຈການນຳເຂົ້າການຜະລິດນີ້. ສະນັ້ນ ຂ້າພະເຈົ້າຢາກມີຄຳເຫັນ ຂໍຂອບໃຈທ່ານປະທານ.